ສູ່ຜູ້ສູ່ຄົນ. ກ່ອນອື່ນກະກຽມບ່ອນທີ່ເຮົາໜຶ້ງໄວ້ເນາະ ຫຼືເຮົາຕົ້ມມັນກະໄດ້ ລວກເອົາກະໄດ້ ໃຫ້ມັນຄາຍຄັນອອກໜ້ອຍໜຶ່ງ ແລ້ວເຮົາຈຶ່ງມາກຽມວັດຖຸດິບ ມີຢານາງ ມີໝາກເຜັດ. ຕອນນີ້ກຳລັງຈະກຽມລົງມື. ຕຳໝາກເຜັດ. ມາຕັ້ງໝໍ້ຂຶ້ນ ຂົ້ວຊີ້ນໝູບາດນີ້. ຂົ້ວຊີ້ນໝູມັນຫອມ ໃສ່ກັບກະທຽມ ໝາກເຜັດ ແລ້ວຕໍ່ໄປເຮົາກໍໃສ່ໝາກເຜັດ ຂົ້ວ. ຂົ້ວໃຫ້ມັນຫອມ ຫອມກະທຽມ ຫອມເນື້ອມັນໝູ. ຫຼັງຈາກນັ້ນເຮົາກໍໃສ່ປາແດກ ປາແດກຕອງ ຂົ້ວໃສ່ປາແດກມັນຫອມມາເລີຍ. ຫຼັງຈາກເຮົາຕອງປາແດກ ຂົ້ວໃສ່ປາແດກຫອມໆແລ້ວ ເຮົາກໍຊິໄດ້ກະກຽມເອົານ້ຳຢານາງລົງອີກ. ສູດຂອງຄອບຄົວຂ້ອຍເຮັດແນວນີ້ເນາະ ປາແດກຄຳຫຸງ ແຕ່ວ່າຂົ້ວຫອມນ້ຳປາແດກ ຫອມຊີ້ນໝູ ຫອມໝາກເຜັດກະທຽມແລ້ວ ເຮົາກໍເອົານ້ຳຢານາງລົງນີ້ ນ້ຳຢານາງລົງ. ຈາກນັ້ນເຮົາກໍຄົນເນາະ ຄົນແລ້ວກໍ ຂັ້ນຕອນຕໍ່ໄປເຮົາກໍກະເຕີມປາແດກເນາະ ກະຕອງປາແດກໃສ່ໜ້ອຍໜຶ່ງ ມັນ ຫຼັງຈາກນັ້ນເຮົາກໍ